ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະແລກປ່ຽນຄວາມຄິດຄວາມເຫັນກັບກໍລະນີທີ່ກຳລັງເປັນກະແສ ແລະ ກໍພົ້ນເດັ່ນມາແຮງຢູ່ໃນໂລກໂຊຊຽວມີເດຍຂອງພວກເຮົາປັດຈຸບັນນີ້, ໂດຍສະເພາະແມ່ນໃນກໍລະນີທີ່ອາຈານເບຍໄດ້ອອກມາໂພສຂໍ້ຄວາມກ່ຽວກັບກໍລະນີທີ່ເກີດໄຟໄໝ້ທັບ ຫຼືວ່າຮ້ານເບຍແຫ່ງໜຶ່ງຢູ່ເຂດລາດພ້າວຂອງປະເທດໄທ ແລະ ກໍເຮັດໃຫ້ເກີດສູນເສຍຊີວິດ ແລະ ກໍຊັບສິນ ບໍ່ວ່າຈະເປັນຄົນລາວ, ຄົນໄທ ແລະ ກໍຄົນຊາດອື່ນໆຫັ້ນແຫຼະທ່ານຜູ້ຊົມ, ກໍຖືວ່າເສຍຊີວິດເກືອບ 30 ຄົນບໍ ຕາມທີ່ຂ້າພະເຈົ້າຟັງເນາະ. ແຕ່ຂ້າພະເຈົ້າເອງກໍບໍ່ໄດ້ຕິດຕາມຂ່າວມາໂດຍຕະຫຼອດວ່າ ມາຮອດມື້ນີ້ນັ້ນ ຈຳນວນຜູ້ເສຍຊີວິດນັ້ນມັນເພີ່ມຂຶ້ນຫຼືຫຼຸດລົງ, ອັນນີ້ຂ້າພະເຈົ້າກໍບໍ່ໄດ້ຕິດຕາມ. ແຕ່ວ່າທີ່ແນ່ໆ ຕາມທີ່ຂ້າພະເຈົ້າຟັງນັ້ນ ຖືວ່າມີຊາວລາວ ຫຼືວ່າມີຄົນລາວຂອງພວກເຮົານີ້ເສຍຊີວິດຈາກເຫດການດັ່ງກ່າວນັ້ນປະມານຢູ່ສອງຄົນ. ອັນນັ້ນຄືສິ່ງທີ່ມັນບໍ່ໜ້າຈະເກີດຂຶ້ນໃນສັງຄົມຂອງພວກເຮົາ ແລະ ກໍພວກບັນດາຜູ້ປະກອບການທັງຫຼາຍນີ້ນະ ຄວນມີຄວາມລະມັດລະວັງໃນຈຸດນີ້, ໂດຍສະເພາະແມ່ນບັນຫາອັກຄີໄພ ແລະ ກໍກົດລະບຽບຕ່າງໆ ໃນເວລາທີ່ພວກນັກທ່ອງທ່ຽວບໍ ອີ່ຫຍັງຕ່າງໆນີ້ນະ ເຂົ້າໄປທ່ຽວເທັກ ເຂົ້າໄປທ່ຽວຄລັບ ເຂົ້າໄປທ່ຽວຮ້ານເຫຼົ້ານີ້ນະ ຄວນມີມາດຕະການທີ່ເຂັ້ມງວດ. ຖ້າວ່າໃຜລະເມີດ ກໍຕ້ອງມີການປັບໃໝໃສ່ໂທດ, ເພາະວ່າມັນຈະເຮັດໃຫ້ຜູ້ອື່ນນັ້ນເສຍຫາຍນຳ, ມັນຈະເຮັດໃຫ້ຜູ້ອື່ນນັ້ນໄດ້ຮັບຄວາມເດືອດຮ້ອນນຳ ທ່ານຜູ້ຊົມ. ອັນນັ້ນ ສິ່ງທີ່ເຈົ້າຂອງຮ້ານ ຫຼືວ່າຜູ້ປະກອບການນັ້ນຄວນປະຕິບັດ. ແລະ ບັດນີ້ສຳລັບກໍລະນີທີ່ກຳລັງເປັນກະແສພົ້ນເດັ່ນ ແລະ ກໍມາແຮງຫັ້ນແຫຼະ, ໂດຍສະເພາະແມ່ນກໍລະນີທີ່ອາຈານເບຍ ເຊິ່ງເປັນບຸກຄົນດັງຂອງປະເທດໄທກໍວ່າໄດ້, ໂດຍສະເພາະແມ່ນເປັນບຸກຄົນດັງທີ່ໃນສ່ວນຂອງການນຳເອົາຄຳສັ່ງສອນຂອງອົງສຳມາສຳພຸດທະເຈົ້ານີ້ ມາເຜີຍແຜ່ ມາຜັນຂະຫຍາຍ ແລະ ກໍມາສັ່ງສອນຄົນໃນສັງຄົມ, ບໍ່ວ່າຈະເປັນຢູ່ໃນປະເທດໄທ ຢູ່ໃນປະເທດລາວນີ້ ເພິ່ນກໍເຄີຍມາເນາະ. ກໍຖືວ່າຫຼາຍໆຄົນນະ ກໍໄດ້ໃຫ້ການຍອມຮັບຕາມທີ່ເພິ່ນໄດ້ນຳເອົາຫຼັກທຳຄຳສອນນັ້ນມາເຜີຍແຜ່ນັ້ນ. ຂ້າພະເຈົ້າເອງກໍມັກຟັງອາຈານເບຍເຊັ່ນດຽວກັນໄດ໋. ເພິ່ນກໍເປັນຄົນໜຶ່ງທີ່ມີເຫດມີຜົນ ແລະ ກໍສາມາດອະທິບາຍກ່ຽວກັບຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້ານັ້ນໄດ້ແບບງ່າຍດາຍ. ຄຳເວົ້າຂອງເພິ່ນນັ້ນເປັນຄຳເວົ້າທີ່ງ່າຍດາຍເນາະ, ເວລາຄົນອື່ນຟັງແລ້ວສາມາດເຂົ້າໃຈໄດ້ງ່າຍ. ເຖິງແມ່ນວ່າການແປຈາກພາສາບາລີ ແລະ ສັນສະກິດມາເປັນພາສາໄທ ພາສາລາວກໍດີເນາະ, ຖ້າວ່າພວກເຮົາຟັງແຕ່ພາສາບາລີນີ້ ເຮົາກໍຈະບໍ່ເຂົ້າໃຈ, ແຕ່ເພິ່ນກໍແປມາເປັນພາສາໄທ ແລ້ວກໍພາສາລາວນີ້ນະ ໃຫ້ໄດ້ຮັບຊົມຮັບຟັງນຳກັນ ແລ້ວກໍເປັນການສອນ ແລ້ວກໍເຮັດໃຫ້ເດັກນ້ອຍນະ ຫັນມາໃຫ້ຄວາມສົນໃຈໃນການຟັງທຳມະເທດສະໜາ ໃນການຟັງຄຳສອນຂອງອົງສຳມາສຳພຸດທະເຈົ້າ. ອັນນັ້ນຄືໃນກໍລະນີຂອງອາຈານເບຍ ກໍຖືວ່າເປັນຄົນດັງນັ້ນແຫຼະ. ບັດນີ້ສຳລັບກໍລະນີອັນທີ່ມັນເປັນປະເດັນ ແລະ ກໍມີສັງຄົມ ມີຄົນຫຼາຍໆຄົນໃນໂລກໂຊຊຽວມີເດຍນະ ກໍໄດ້ອອກມາຖົກຖຽງກັນເນາະ ແລະ ກໍໄດ້ແຕກກັນອອກເປັນສອງຝ່າຍ. ບາງຝ່າຍກໍເຫັນດີເຫັນງາມກັບອາຈານເບຍ ແລະ ກໍບາງຝ່າຍກໍບອກວ່າ ເອີ ມັນບໍ່ຄວນເວົ້າໃນລັກສະນະແບບຊີ້ນະເນາະ ເພາະວ່າມັນເປັນການໄປດ້ອຍຄ່າຄົນເສຍຊີວິດ ໄປອີ່ຫຍັງປະມານນີ້ນະເນາະ. ເຊິ່ງອາຈານເບຍກໍໄດ້ອອກມາໂພສວ່າ ການໃຫ້ຄ່າຊົດເຊີຍ ຫຼືວ່າການໃຫ້ຄ່າຕອບແທນແກ່ຜູ້ທີ່ບາດເຈັບ ຫຼືວ່າຜູ້ທີ່ເສຍຊີວິດນັ້ນ ບໍ່ຄວນນຳເອົາເງິນພາສີຂອງປະຊາຊົນຄົນໄທໄປຊົດເຊີຍໃຫ້ແກ່ຜູ້ທີ່ເສຍຊີວິດ, ແກ່ຜູ້ທີ່ບາດເຈັບ ໃນກໍລະນີທີ່ເຂົາໄປທ່ຽວໄປຫຼິ້ນເທັກ ຫຼືວ່າຮ້ານເຫຼົ້າຢູ່ໃນເຂດລາດພ້າວນັ້ນ, ເພາະວ່າພວກເຂົາເຈົ້າເຫຼົ່ານັ້ນ ບໍ່ແມ່ນທາງການ ຫຼືວ່າບໍ່ແມ່ນລັດຖະບານນັ້ນຊັກຊວນເຂົາເຈົ້າ, ເຊີນຊວນໃຫ້ເຂົາເຈົ້າເຂົ້າໄປທ່ຽວໃນເທັກໃນບາເຫຼົ່ານັ້ນ. ເຂົາເຈົ້າເຂົ້າໄປທ່ຽວເອງ, ເພາະສະນັ້ນ ບໍ່ຄວນເອົາເງິນພາສີຂອງປະຊາຊົນຄົນໄທທຸກຄົນນີ້ນະ ມາຈ່າຍພາສີ ຫຼືວ່າມາຊົດເຊີຍໃຫ້ແກ່ຜູ້ທີ່ເສຍຊີວິດ ແລະ ກໍຜູ້ທີ່ບາດເຈັບນັ້ນ. ອາຈານເບຍລາວວ່າແນວນັ້ນ. ຂ້າພະເຈົ້າຟັງແລ້ວກໍ ເອີ ມັນກໍມີສ່ວນຖືກສ່ວນຜິດເນາະ. ອັນສ່ວນທີ່ຖືກນີ້ກໍຈິງແຫຼະເນາະ, ເພາະວ່າໃນການເຂົ້າໄປຫຼິ້ນເທັກຫຼິ້ນບານີ້ນະ ກໍບໍ່ໄດ້ມີຄົນໃດເດ້ເນາະ ບອກໃຫ້ເຂົາເຈົ້າເຫຼົ່ານັ້ນນະ ເຂົ້າໄປທ່ຽວເທັກທ່ຽວບາ ເຂົ້າໄປກິນເຫຼົ້າເມົາສຸລາອີ່ຫຍັງຕ່າງໆ ແລ້ວເຂົ້າໄປເຕັ້ນໄປລຳ ບໍ່ມີເນາະ. ລັດຖະບານໄທນີ້ກໍບໍ່ໄດ້ຫ້າມ ບໍ່ໄດ້ເຊີນ ບໍ່ໄດ້ຊັກຊວນ, ຄົນໄທເອງກໍບໍ່ໄດ້ເຊີນ ບໍ່ໄດ້ຊັກຊວນເນາະ. ເຂົາເຈົ້າເຫຼົ່ານັ້ນເຂົ້າໄປເອງທັງນັ້ນ, ເຂົາເຈົ້າຢາກໄປ ຢາກຮູ້ ຢາກເຫັນ ເຂົາກໍເລີຍໄປຫັ້ນນະ. ເຂົາເຂົ້າໄປຫຼິ້ນໄປທ່ຽວ ມັນເປັນແນວນັ້ນ. ອັນນັ້ນອາຈານເບຍລາວກໍອາດຈະເວົ້າແບບມີເຫດມີຜົນເນາະ, ເອີ ບໍ່ໄດ້ມີໃຜຊັກຊວນ, ເພາະສະນັ້ນ ເວລາເກີດເຫດກໍຕ້ອງຮັບຜິດຊອບເອງ. ລາວໃຫ້ຄວາມໝາຍປະມານນັ້ນເນາະ. ບັດນີ້ໃນກໍລະນີຄົນອື່ນທີ່ຄັດຄ້ານເນາະ ເຂົາກໍບອກວ່າມັນມີສ່ວນກ່ຽວຂ້ອງກັນໃດລະຫວ່າງລັດຖະບານກັບພວກສະຖານປະກອບການ ຫຼືວ່າພວກຮ້ານເຫຼົ້າຮ້ານເບຍເຫຼົ່ານັ້ນ, ເພາະວ່າພວກຮ້ານເຫຼົ້າຮ້ານເບຍເຫຼົ່ານັ້ນຫັ້ນນະ ເຂົາຫັ້ນໄດ້ເສຍພາສີ ຄວາມໝາຍນະ ເຂົາໄດ້ເສຍພາສີໃຫ້ອັນພັກລັດ ຫຼືວ່າໃຫ້ລັດຖະບານນະ ແຕ່ລະປີ ແຕ່ລະປີເນຍ ເຂົາໄດ້ເສຍພາສີຢູ່ແລ້ວ ອັນນັ້ນອັນໜຶ່ງ. ອັນສອງມານີ້ ເຂົາໄດ້ເຮັດປະກັນໄພ ເຊິ່ງບໍລິສັດປະກັນໄພເອງກໍໄດ້ເສຍພາສີໃຫ້ກັບລັດຖະບານເຊັ່ນດຽວກັນ ໄດ້ເຫັນບໍ່? ເຂົາເອີ້ນວ່າມັນອັນເກາະກ່າຍກັນໄປເນາະ ມັນມີສ່ວນກ່ຽວຂ້ອງກັນ. ເພາະສະນັ້ນ ເງິນພາສີທີ່ເຂົາເຈົ້າເສຍໃຫ້ລັດຖະບານຫັ້ນນະ ເວລາເຂົາເຈົ້າເກີດຄວາມເດືອດຮ້ອນອີ່ຫຍັງຕ່າງໆນີ້ ເວລາເຂົາໄດ້ຮັບຜົນກະທົບຈາກການດຳເນີນທຸລະກິດອີ່ຫຍັງຕ່າງໆນີ້ ລັດຖະບານກໍຕ້ອງມີສ່ວນຮັບຜິດຊອບຊ່ວຍເຂົາ. ນີ້ ມັນຊິປະມານນີ້ນະ ອາຈານເບຍ ບໍ່ແມ່ນວ່າອັນມັນບໍ່ມີສ່ວນກ່ຽວຂ້ອງກັນໃດ. ເຂົາເຈົ້າເສຍພາສີໃຫ້ລັດຖະບານເນາະ ເຂົາເຈົ້າສ້າງລາຍໄດ້ໃຫ້ກັບປະເທດໄທ ປະມານນີ້ຫັ້ນນະ. ເພາະສະນັ້ນ ເວລາເກີດອັນເຫດເດືອດເນື້ອຮ້ອນໃຈ ເວລາເກີດບັນຫາມານີ້ ລັດຖະບານຕ້ອງຍື່ນມືເຂົ້າມາຊ່ວຍເຂົາ ບໍ່ສ່ວນໃດກໍສ່ວນໜຶ່ງ ບໍ່ໝາຍຄວາມວ່າທັງໝົດ. ແລະ ບໍລິສັດປະກັນໄພທີ່ພວກເຂົາເຈົ້າໄປເຮັດປະກັນໄພນຳອັນຮ້ານເຂົາເຈົ້າຫັ້ນນະ ມັນກໍຕ້ອງຍື່ນມືເຂົ້າມາຊ່ວຍເຂົານຳເດ້. ຄັນຊັ້ນ ມັນຊິມາປ່ອຍໃຫ້ຮ້ານຮັບຜິດຊອບອັນພຽງແຕ່ຝ່າຍດຽວນີ້ ມັນກໍບໍ່ໄດ້ເນາະ. ແລະ ອັນນັ້ນອັນໜຶ່ງ ອັນສອງມານີ້ ໃນກໍລະນີທີ່ຊົດເຊີຍໃຫ້ແກ່ຜູ້ທີ່ບາດເຈັບລົ້ມຕາຍ ເຊິ່ງເປັນນັກທ່ອງທ່ຽວຕ່າງປະເທດກໍດີ ນັກທ່ອງທ່ຽວພາຍໃນປະເທດກໍດີນີ້ ມັນເປັນທຳນຽມປະຕິບັດທີ່ລັດຖະບານຂອງແຕ່ລະປະເທດນັ້ນ ຈະຕ້ອງໄດ້ໃຫ້ຄ່າຊົດເຊີຍແກ່ຜູ້ບາດເຈັບ ແລະ ກໍຜູ້ທີ່ເສຍຊີວິດໃນປະເທດຂອງຕົນເອງ ບໍ່ວ່າຈະເປັນປະເທດໄທ ປະເທດລາວ ປະເທດພະມ້າ ປະເທດກຳປູເຈຍ ປະເທດຫວຽດນາມ ຫຼື ປະເທດໃດກໍແລ້ວແຕ່ເນາະ ທີ່ມັນເກີດຂຶ້ນນະ ທີ່ເຫດການມັນເກີດຂຶ້ນນັ້ນ ລັດຖະບານຂອງປະເທດນັ້ນໆ ຕ້ອງໄດ້ເຂົ້າໄປຊ່ວຍເຫຼືອ ຕ້ອງໄດ້ຍື່ນມືເຂົ້າໄປຊ່ວຍເຫຼືອ ໂດຍສະເພາະແມ່ນນັກທ່ອງທ່ຽວອັນຕ່າງປະເທດນີ້ແຫຼະ ຕ້ອງໄດ້ໃຫ້ຄວາມສຳຄັນ ຕ້ອງໄດ້ຊົດເຊີຍ ເວົ້າງ່າຍໆກໍຄືເນາະ ເວົ້າງ່າຍໆ ມັນເປັນແນວນັ້ນ. ບັດນີ້ເຮົາອັນຄິດເຫັນອັນບັນຫາໜຶ່ງ ຄິດເຫັນເຫດການໜຶ່ງ ຄ້າຍໆກັບຂອງໄທນີ້ແຫຼະເນາະ ທີ່ມັນເກີດຂຶ້ນຢູ່ໃນປະເທດລາວ ຢູ່ວັງວຽງເນາະ ມີນັກທ່ອງທ່ຽວອົດສະຕຣາລີກັບນັກທ່ອງທ່ຽວປະເທດໃດອີກວະ ສອງຄົນບໍ່ ເສຍຊີວິດຢູ່ໃນອັນວັງວຽງຫັ້ນນະ ກິນເຫຼົ້າເຖື່ອນວ່າຊັ້ນ ກິນເຫຼົ້າເຖື່ອນ. ເຊິ່ງບັນຫາດັ່ງກ່າວນີ້ ກໍລະນີດັ່ງກ່າວນີ້ ກໍລະນີທີ່ມັນເກີດຂຶ້ນຢູ່ປະເທດລາວນີ້ ໂອ້ ກໍຖືກຕີແຜ່ເປັນກະແສໂດ່ງດັງໄປຂອບເຂດທົ່ວໂລກເດ້. ພວກສຳນັກຂ່າວຂອງໄທກໍຕີແຜ່ກັນ ຄຶກຄຶກໂຄມວ່າ ໂອ້ ປະເທດລາວນີ້ບໍ່ມີມາດຕະຖານຄວາມປອດໄພທາງດ້ານການທ່ອງທ່ຽວ ປ່ອຍໃຫ້ນັກທ່ອງທ່ຽວອັນກິນ ອັນອີ່ຫຍັງກໍເອີ້ນວ່າ ອັນກິນສານພິດແນວນັ້ນແນວນີ້ ປ່ອຍໃຫ້ພວກຫ້າງຮ້ານນັ້ນ ເອົາຂອງທີ່ເຂົ້າມາບໍລິການນັກທ່ອງທ່ຽວນັ້ນ ບໍ່ໄດ້ມາດຕະຖານ ບໍ່ມີ ອຢ ຮັບປະກັນເດ້ ມັນເປັນແນວນັ້ນເດ້. ແລ້ວກໍກ່າວໄປເຖິງວ່າ ໂອ້ຍ ປະເທດລາວມັນເປ່ເພ ບໍ່ມີມາດຕະຖານ ເປັນປະເທດທີ່ບໍ່ໜ້າໄປທ່ອງທ່ຽວແນວນັ້ນແນວນີ້ຫຼາຍເດ້. ນອກຈາກນັ້ນກໍມີສຳນັກຂ່າວຕາເວັນຕົກ ໂດຍສະເພາະແມ່ນສຳນັກຂ່າວທີ່ເປັນຕົວແທນຂອງປະເທດອົດສະຕຣາລີນີ້ ກໍວິພາກວິຈານຫຼາຍເດ້ ແຕ່ວ່າກໍບໍ່ໜັກທໍ່ສຳນັກຂ່າວຂອງໄທວິພາກວິຈານປະເທດລາວຕອນນັ້ນ. ແຕ່ວ່າສິ່ງທີ່ລັດຖະບານລາວເຮັດໄດ້ຕອນນັ້ນກໍຄືຍອມຮັບຄວາມຜິດພາດເນາະ ແລ້ວກໍຫຼັງຈາກນັ້ນລັດຖະບານລາວກໍໄດ້ມີການ ອີ່ຫຍັງເຂົາເອີ້ນວ່າ ກວດສອບກວດກາເນາະ ມີການສືບສວນສອບສວນໃນກໍລະນີດັ່ງກ່າວຫັ້ນວ່າ ມັນເກີດຈາກອັນໃດກັນແທ້ ສາເຫດມັນຫັ້ນນະ ເກີດຈາກຮ້ານເຫຼົ້າບໍ່ ເກີດຈາກອັນໃດຫັ້ນນະ ກໍກວດ ກວດ ກວດ ກວດໄປ ກໍໄດ້ມີການຈັບກຸມຄຸມຂັງເນາະ. ບັດສຸດທ້າຍແລ້ວກໍບໍ່ແມ່ນຄົນລາວ ມັນເປັນຄົນຫວຽດນາມທີ່ເຂົ້າມາຕັ້ງຮ້ານຫັ້ນນະ. ແລະ ບັດນີ້ປະເດັນມັນສຳຄັນ ເຊິ່ງມັນກ່ຽວຂ້ອງກັບອາຈານເບຍນະ ອັນນີ້ກໍຄືກັນເນາະ ຄົນລາວນະ ລັດຖະບານລາວກໍບໍ່ໄດ້ຊັກຊວນ ບໍ່ໄດ້ຊຸກຍູ້ໃຫ້ພວກຄົນອົດສະຕຣາລີສອງຄົນນັ້ນໄປກິນເຫຼົ້າອັນເຖື່ອນເນາະ ເຫຼົ້າທີ່ບໍ່ມີ ອຢ ຮັບຮອງນະ. ລັດຖະບານລາວກໍບໍ່ໄດ້ອັນເຊີນໃຫ້ເຂົາໄປກິນເນາະ ບໍ່ໄດ້ບອກ ເຈົ້າຕ້ອງໄປກິນເດີ ແນວນັ້ນແນວນີ້ ຄັນບໍ່ໄປກິນຕ້ອງຖືກປັບໃໝໃສ່ໂທດ ກໍບໍ່ມີເດ້ເນາະ. ແຕ່ວ່າລັດຖະບານລາວກໍຕ້ອງໄດ້ປະຕິບັດພັນທະຂອງຕົນເອງ ຄືຕ້ອງຮັບຜິດຊອບຕໍ່ຄວາມເສຍຫາຍທີ່ມັນເກີດຂຶ້ນນັ້ນ. ລັດຖະບານລາວກໍໄດ້ຈົກເງິນຕົວເອງນີ້ນະ ໄປຊົດເຊີຍແກ່ຜູ້ທີ່ບາດເຈັບ ຜູ້ທີ່ນອນໂຮງໝໍນັ້ນ ແລ້ວກໍຜູ້ທີ່ເສຍຊີວິດເນາະ. ມັນເປັນແນວນັ້ນເດ້ ມັນເປັນພັນທະກໍວ່າໄດ້ເນາະ ເພາະວ່າເຫດການມັນເກີດຂຶ້ນຢູ່ໃນປະເທດເຮົາເດ້ເນາະ ແລ້ວກໍພວກບັນດາຜູ້ປະກອບການນັ້ນ ເຂົາກໍສ້າງລາຍໄດ້ໃຫ້ກັບປະເທດເດ້. ມັນປະສົມປະສານກັນນະ ມັນສອດຄ່ອງກັນໝົດນະ. ອັນເຈົ້າຂອງຮ້ານເຂົາກໍເສຍພາສີໃຫ້ລັດເນາະ ລັດກໍຕ້ອງມີສ່ວນຮັບຜິດຊອບນຳເຂົາເນາະ ຕ້ອງມີສ່ວນມາແກ້ໄຂບັນຫານຳເຂົາ. ແລະ ມັນກໍຄ້າຍໆກັບກໍລະນີທີ່ມັນເກີດຂຶ້ນອັນຢູ່ໃນອັນຮ້ານເຫຼົ້າລາດພ້າວຂອງປະເທດໄທນັ້ນແຫຼະ ອາຈານເບຍເນາະ. ຂ້າພະເຈົ້າຈະວ່າແນວນັ້ນເນາະ ອັນນີ້ບໍ່ຮູ້ວ່າເວົ້າຖືກຫຼືເວົ້າຜິດເນາະ ແຕ່ຖ້າເວົ້າຜິດນີ້ກໍຂໍໂທດຂໍອະໄພເນາະ. ແຕ່ຖ້າວ່າຫາກເວົ້າຖືກ ຫຼືວ່າມັນເວົ້າໃນລັກສະນະກາງໆນີ້ ກໍຄວນເກັບໄປຄິດເດ້ເນາະ. ເຫດການຕ່າງໆນະ ບໍ່ວ່າຈະເປັນການບາດເຈັບລົ້ມຕາຍ ການເສຍຊີວິດຂອງນັກທ່ອງທ່ຽວຕ່າງປະເທດ ບໍ່ວ່າຈະເກີດຂຶ້ນຢູ່ໃນປະເທດໄທກໍດີ ເກີດຂຶ້ນຢູ່ໃນປະເທດລາວ ຫຼືວ່າປະເທດໃດກໍແລ້ວແຕ່ເນາະ ບໍ່ມີປະເທດໃດຢາກໃຫ້ມັນເກີດເນາະ. ບໍ່ມີປະເທດໃດ ທີ່ຢາກບອກວ່າ ໂອ້ ເອົາຂອງບໍ່ມີມາດຕະຖານມາບໍລິການນັກທ່ອງທ່ຽວ ຫຼືວ່າແຂກນະກໍໄດ້ ບໍ່ມີລັດຖະບານປະເທດໃດບໍ່ມີຢາກເຮັດແນວນັ້ນເນາະ. ແຕ່ວ່າທັງນີ້ທັງນັ້ນ ກົດໝາຍນີ້ມັນກໍອອກມາຊັດເຈນຢູ່ແລ້ວເນາະວ່າ ຕ້ອງບໍລິການໃຫ້ໄດ້ມາດຕະຖານນະ. ແຕ່ວ່າໃນພາກປະຕິບັດຕົວຈິງເນີ້ຍ ເລື່ອງການກວດກາກວດສອບເນາະ ມັນກໍເຮັດໄດ້ຍາກເດ້ເນາະ ເພາະວ່າຄົນນີ້ມັນ ຜູ້ປະກອບການນີ້ມັນກໍມີຫຼາຍເນາະ ແລະກໍຄົນນີ້ມັນຫຼາຍຄົນເນາະ ບໍ່ຮູ້ວ່າຄົນມັນຄິດແນວໃດກໍມີຫັ້ນນະ ຂ້າພະເຈົ້າຢາກວ່າແນວນັ້ນເນາະ. ບາງຄົນກໍມີຄວາມຈິງໃຈເຮັດວຽກບໍລິການເນາະ ໃນການບໍລິການສະຖານທີ່ທ່ອງທ່ຽວຕ່າງໆນີ້ ພະຍາຍາມເຮັດໃຫ້ສະຖານປະກອບການຂອງຕົນເອງນະມີຄວາມປອດໄພຫຼາຍທີ່ສຸດ ອັນນັ້ນ ບາງຄົນກໍດີ ບາງຄົນກໍບໍ່ໄດ້ສົນນຳຄວາມປອດໄພເນາະ ພຽງແຕ່ວ່າໄດ້ຜົນປະໂຫຍດຈາກຈຸດນີ້ກໍເອົາ ປະມານນີ້ນະ ມັນກໍມີເນາະ ອັນນັ້ນນະ. ເພາະສະນັ້ນ ໃນຄຳເວົ້າທີ່ອາຈານເບຍວ່າ ໂອ້ ບໍ່ຄວນເອົາເງິນພາສີຂອງປະຊາຊົນຄົນໄທມາຊ່ວຍເຫຼືອ ຫຼືວ່າມາຢຽວຢາຜູ້ທີ່ບາດເຈັບລົ້ມຕາຍອີ່ຫຍັງຕ່າງໆນີ້ ຂ້າພະເຈົ້າຄິດວ່າບາງຄັ້ງມັນກໍບໍ່ຖືກຕ້ອງເດ້ເນາະ ອາຈານເບຍເນາະ. ອັນນັ້ນຂ້າພະເຈົ້າຢາກເວົ້າ ແລ້ວກໍຢາກອະທິບາຍໃຫ້ຟັງເນາະ ແຕ່ຖ້າວ່າເວົ້າຜິດພາດ ຫຼືວ່າບໍ່ຖືກບໍ່ຕ້ອງແນວໃດກໍຂໍໂທດຂໍອະໄພເນາະ. ອັນນີ້ກໍບໍ່ໃຫ້ຖືເປັນຜິດເປັນແມ່ນ ຖືວ່າເປັນການແລກປ່ຽນຄວາມຄິດຄວາມເຫັນນຳກັນ ຈາກ FC ຝັ່ງລາວກໍວ່າໄດ້ເນາະ. ຂ້າພະເຈົ້າກໍເປັນຄົນໜຶ່ງທີ່ເປັນ FC ຂອງອາຈານເບຍໄດ້ຕິດຕາມຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າ ແລ້ວກໍຕິດຕາມການນຳເອົາຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້າຂອງອາຈານເບຍນັ້ນເອົາມາເຜີຍແຜ່. ຂ້າພະເຈົ້າກໍຟັງ ເຂົ້າໃຈງ່າຍ ເຂົ້າໃຈດີເນາະ. ຄິດວ່າອາຈານເບຍນີ້ກໍເປັນບຸກຄົນອັດສະລິຍະກໍວ່າໄດ້ເນາະ ໃນຍຸກນີ້ສະໄໝນີ້ ທີ່ສາມາດນຳເອົາຫຼັກທຳຄຳສອນຂອງອົງສຳມາສຳພຸດທະເຈົ້ານະ ມາເຜີຍແຜ່ໃຫ້ ເຂົາເອີ້ນວ່າສາທຸຊົນຫັ້ນນະ ໄດ້ຮັບຊາບ ແລ້ວກໍເຂົ້າໃຈນຳກັນແບບເລິກເຊິ່ງກໍວ່າໄດ້ເນາະ. ແລ້ວກໍຂ້າພະເຈົ້າກໍບໍ່ຄິດວ່າຄຳເວົ້າໃນລັກສະນະແບບນີ້ນະ ມັນຈະອອກມາຈາກປາກອາຈານເບຍນະ. ອັນນີ້ກໍຂໍຝາກໄວ້ນຳເນາະ. ເຈົ້າ ສະບາຍດີ.